ເລາະທົ່ວບ້ານກໍໃສ່ເສື້ອນັ້ນກວ່າ. ເອົາ ສະບາຍດີ. ສະບາຍດີ. ຮ້ອນແຕ່ເຈົ້ານະບໍ່? ຜູ້ອື່ນຄືບໍ່ໄດ້ຮ້ອນຊັ້ນນະ? ຜູ້ອື່ນຄືໃສ່ເສື້ອໄດ້? ຮະ? ມັນຮ້ອນ. ໃຊ້ໄມ້ກັນເທົານະ? ບໍ່ໄດ້ໃຊ້ເລີຍ. ຊິຍ່າງເມືອບໍ່ ຫຼືຊິຂີ່ລົດນຳນີ້? ຮະ? ຍ່າງເມືອ. ແຕ່ໄປເລາະທົ່ວບ້ານທົ່ວເມືອງ ບໍ່ໃສ່ເສື້ອບາດນີ້. ຂາຍຫ້ອງເລີຍ ຂ້ອຍຊິເຂົ້າເບິ່ງໄຟໃຫ້ເລີຍ. ໄຟມັນໃຊ້ການບໍ່ໄດ້ ປັກກໍເອົາໄປຫຸງເຂົ້າຢູ່ພຸ້ນວານນີ້ ມັນບໍ່ມີເຂົ້າຍົກ ກໍມັນບໍ່ໄດ້ເດ້ ກິນເຂົ້າຫຸງແດ່ ກິນເຂົ້າໝ້າແດ່. ຕໍ່ ຫຸງເຂົ້າກິນເອງ. ສຳບາຍລະບາດນີ້. ໄຟນ້ຳນີ້ບໍ່ມີ. ດຽວຂ້ອຍຍັງຊິຖ່າຍຄລິບຢູ່ ຢ່າຟ້າວເວົ້າໄປກ່ອນ. ຂ້ອຍຊິບອກວິທີການໃຫ້. ນັ່ງກ່ອນ ແລ້ວຈັ່ງໄປໄຂເບິ່ງ ລົມກັນຈັກໜ້ອຍກ່ອນ ຈັ່ງອັນນັ້ນ. ພີ່ນ້ອງ ຮອດຈອດເຖິງກໍບໍ່ໄດ້ເວົ້າຫຼາຍລາຍ ເປີດກ້ອງໃສ່ເລີຍ. ຮະ ໜ້າຈະຢູ່ດັງໄຟຄວັນກຸ້ມໆຢູ່ ພີ່ນ້ອງເອີຍ. ມາຫາລຸງໝໍເພິ່ນ ພີ່ນ້ອງເອີຍ. ໂຕ ປ່າລອບໆກໍໄດ້ ໃບໄມ້ເລີ່ມແໜ້ນໜາ ພີ່ນ້ອງເອີຍ ເພາະວ່າຝົນມັນຕົກດຸຊ່ວງນີ້. ໂອ້ ກໍມາເບິ່ງແລ້ວແປນຄັກອີ່ຫຼີ ມີຮົ້ວມີຮາວ. ໂອ້ ນີ້ແທ່ນວາງເຮົາກອຍອັນນະ. ป๊າດ ແຕ່ມາເຫັນເຮືອນລຸງໝໍແລ້ວງາມອີ່ຫຼີນີ້ ໄມ້ເຮືອນຕົວເອງຫາເຫຼັ້ມ. ມາເຫັນເຮືອນລຸງໝໍແລ້ວຄັກ ບັກໃຫຍ່ໆ ກວ້າງ ພີ່ນ້ອງເອີຍ. ສ່ຳຊິຢູ່ລາວ. ໄປ ເຂົ້າໄປຫາລຸງໝໍກັນເລີຍ. ດັງໄຟຄວັນທວນຢູ່ ພີ່ນ້ອງເອີຍ. ວານນີ້ຄືວ່າເຫັນບ່າວຈ້ອຍມາຖ່າຍ ມາເບິ່ງກັນ. ເອີຍ ໂອ້ໂຕ ງຽບແທ້ບາດ. ຕາກຜ້າຫົ່ມຜ້າຮາວ ເສື້ອຜ້າແພ ໃຜຕາກໃຫ້ລາວນີ້ພີ່ນ້ອງ. ແຕ່ທາງຈົນແປນເຂົ້າປານຫຍັງລາວທ່ຽວ. ນີ້ລະບ່ອນຄົນຢູ່ ຕໍ່ລາວກໍຈູດແລ້ວເນາະ ນີ້ ຮຽບຮ້ອຍ ຕໍ່ຕົວນີ້ ເອົາຄຸມໄຟໃສ່ຂີ້ຂະຫຍະ. ອ້າວ ຄືບໍ່ເຫັນໃຜບາດນະ. ເອົ້າ ໃຜໄປຫາໜໍ່ໄມ້ມາຕົ້ມບາດນະ. ເດ້ ຕົ້ມໜໍ່ໄມ້ບາດນີ້ ຕົ້ມໃສ່ຕໍ່ເລີຍພີ່ນ້ອງເອີຍ. ໂອ້ໂຕ ເຮັດໄດ້ລົງຄໍອີ່ຫຼີ. ເປີດກ້ອງເຂົ້າມາບໍ່ເຫັນໃຜຄືເກົ່າເນາະນີ້. ທາງໃດເນາະບາດນີ້ ຫັ້ນເດ້ ຄືຢູ່ຊະ ອັນ ຮະ ຖົງໄທ ຫັ້ນເດ້ ມີຂວດຮຽບຮ້ອຍ. ນີ້ເອົາໜໍ່ໄມ້ທ່ານໝໍມາແກະລອງເບິ່ງກັນ. ຈັກໄຜຕົ້ມໃຫ້ລາວກອງໄວ້ກ່ອນ. ໄດ້ເນາະ ບາດນີ້ໄປຫານ້ຳເອົາຢູ່ໃສບາດນີ້. ຍັງບໍ່ໄດ້ເຈີຈັກດີ້ນີ້. ຕົ້ມໜໍ່ໄມ້ອັນຕ້ວນໄວ້ແລ້ວໄປໃສທີ່ບ້ານ. ຂົມຂະໜາດ ຂົມພີ່ນ້ອງເອີຍ. ອໍ ໂຕ ທາຮອດພອນພຸ້ນນະ ພີ່ນ້ອງເອີຍ. ເຮັດໄດ້ລົງຄໍອີ່ຫຼີ ຂໍ້ນີ້ ຂ້ອຍຍັງໜຸ່ມ ຂ້ອຍຍັງບໍ່ໄດ້ທາ. ນ້ຳໝາເຂົ້າ ມີຮອດຂຽດພ້ອມນະ. ລັອກເຮືອນກໍເຂົ້າບໍ່ໄດ້. ແລ້ວຖົງກໍບໍ່ໄດ້ພາຍໄປອີກນີ້ພີ່ນ້ອງນີ້. ມາ ກວດນຳກັນເລີຍນີ້ ມີຫຍັງໃນຖົງນີ້? ມີຫວານຈັງບໍ່? ມີແມ່ນຫຍັງ? ຢາດີເຈັບທ້ອງ ຢາເຈັບທ້ອງ. ຢາໝ່ອງກາລີງໂທນ. ເປັນຫຍັງຊະນີ້? ຊ່າງເປັນອີ່ຫຼີທ່ານໝໍ. ແຊມບູ ແຊມພູ. ໂອ້ ບໍ່ມີເງິນຈະເກັບອັນນີ້. ວ່າຊິເອົາສາຍໄຟມາຕໍ່ໃຫ້ເພິ່ນໄດນ້ຳກ່ອນພີ່ນ້ອງເອີຍ ໄດໃສ່ອັນນີ້ໄວ້. ເງິງໄວ້ຫຍັງຕອນນີ້? ໄຟນີ້ ເພິ່ນໄປທາງໃດ? ນ້ຳໃນເພິ່ນກໍມີ ນ້ຳກິນນ້ຳດື່ມ. ຄົນລະໄປໃສບາດ ເທື່ອຝົນຕົກມາເຮັດໃດຊິບໍ່ປຽກເບິດທີ່ຢູ່ທີ່ນອນ ເຮັດແບບນີ້. ໄປ ເຂົ້າໄປຫາຢູ່ໃນບ້ານພຸ້ນພີ່ນ້ອງ. ຂົມແຮງ ກິນໜໍ່ໄມ້ເລີຍ. ຈັກຊິໄປເລາະຫາທາງໃດບາດນີ້ພີ່ນ້ອງເອີຍ. ຫາຢູ່ເຮືອນເອື້ອຍລາວກໍບໍ່ເຫັນກີ້ນີ້ ວ່າເພິ່ນຢູ່ເຮືອນກໍເລີຍແລ່ນເຂົ້າມາ. ໄປພີ່ນ້ອງ ໄປເລາະຫາຊະກ່ອນ. ໂອ້ ເນາະ. ມາ ໃສ ເຫັນບໍ່ທ່ານໝໍ? ທ່ານໝໍຫັ້ນເດ້ ຍ່າງເມືອແລ້ວຫັ້ນເດ້. ໄປທາງນັ້ນບໍ່? ເອີ ຫັ້ນເດ້ ກິນລັດຢູ່ທ່າຫັ້ນເດ້ ທ່ານໝໍ. ນຳໂຕຍາກແທ້ນີ້ ລາວມາແບບນີ້ຄູ່ມື້ບໍ່? ລາວມາມື້ນີ້ແຫຼະ. ອັນນີ້ຍ່າງອັນນີ້ ບໍ່ໄດ້ເຫັນຢູ່ເຮືອນຈັກມື້ ໃສ່ໂພກ ລະລີນຢູ່ ບໍ່ໄດ້ໃສ່ຮອດເສື້ອ. ໄປເລາະທົ່ວບ້ານກໍໃສ່ເສື້ອນັ້ນກວ່າ. ເອົາ ສະບາຍດີ. ສະບາຍດີ. ຮ້ອນແຕ່ເຈົ້ານະບໍ່? ຜູ້ອື່ນຄືບໍ່ໄດ້ຮ້ອນຊັ້ນນະ? ຜູ້ອື່ນຄືໃສ່ເສື້ອໄດ້? ຮະ? ມັນຮ້ອນ. ໃຊ້ໄມ້ກັນເທົານະ? ປາລະ ບໍ່ໄດ້ໃຊ້ເລີຍ. ເອີ ຊິຍ່າງເມືອບໍ່ ຫຼືຊິຂີ່ລົດນຳນີ້? ຮະ? ຍ່າງເມືອ. ເອີ ແຕ່ໄປເລາະທົ່ວບ້ານທົ່ວເມືອງ ບໍ່ໃສ່ເສື້ອບາດນີ້. ມັນກໍບໍ່ເປັນແລ້ວ ເຮັດແບບນີ້ໄປເຮັດຫຍັງ? ສະແດງວ່າເຮັດກິນເອງໄດ້ແລ້ວຫັ້ນເນາະ. ໂອ້ຍ ໃຊ່ກະ ເຈົ້າບໍ່ມາເຂົ້ານະ? ໂອ້ຍ. ໃຊ້ເຮືອນລູກສາວນະ? ວ່າງລູກສາວຢູ່ນີ້ບໍ່? ໂອ້ ໄປ ເມືອເຮືອນເຈົ້າພຸ້ນ. ນ້ຳເຂົາໄຟເຂົາ ໃຜຊິພາເຮັດ ໄປເລາະທົ່ວກາງບ້ານກາງເມືອງບໍ່ໃສ່ເສື້ອ. ແມ່ນເທົ້າກໍບໍ່ໃຊ້ ບາດນີ້ແຮງເຕັກພີ່ນ້ອງເອີຍ. ບໍ່ບອດບາບໍ່ໄດ້ມາ 2 ວັນ. ຄັນບໍ່ບອດບາຮອດເດືອນໜຶ່ງນີ້ ຢ້ານແລ່ນເປັນ ບາ 2 ວັນ ລາວບໍ່ຂີ່ລົດ. ໄປຖ້າລາວຢູ່ເຮືອນພຸ້ນລະພີ່ນ້ອງ. ນີ້ວັດພີ່ນ້ອງ ລາວຊິຍ່າງລັດຂຶ້ນຫັ້ນ ເຮືອນລາວຢູ່ຫັ້ນ. ເຮືອນຄົນກໍເຕັມຢູ່ໃນນີ້. ອັນນີ້ຫຼັງນີ້ກໍໄດ້ເຮືອນຄົນ ມັນເປັນເຮືອນລາວນະ. ເດ້ ມັນຫາກຍາມນີ້ມັນເປັນປ່າພີ່ນ້ອງເອີຍ ມັນໃບໄມ້ໜາ. ແຕ່ມາຮອດນີ້ກໍເຈີເດັກນ້ອຍ. ເອົາ ໄທໂຕໄປຫຍັງ? ສະບາຍດີກີ້ນ້ອຍ. ໄປເອົາໄມ້. ໄປເອົາໄມ້ ເອົາໄມ້ຢູ່ໃສ? ໄມ້ລາວເອົາມື້ວານນີ້. ຫາເອົາຟືນບໍ່? ພີ່ນ້ອງເອີຍ ນີ້ລະພີ່ນ້ອງເອີຍ ທາງລົດມັນໂຄ້ງມາທາງນີ້ ເພາະວ່າຍ່າງລັດມາບໍ່ໄດ້. ຄັນຍ່າງລັດມາຢ້ານມັນຮົ່ວລົດ ບໍ່ແມ່ນຫຍັງດອກ. ສຳບາຍແລ້ວຄັນແບບນີ້ພີ່ນ້ອງເອີຍ ລອດແລ້ວ ລອດແລ້ວ ລອດແລ້ວ. ເຫັນອັນຍ່າງປະໄມ້ກະເທົ້າໄປກໍໄດ້ແລ້ວ. ສະໜຸກຢູ່ແລ້ວບາດນີ້. ເອົ້າ ຫາເອົາຟືນບໍ່ອີ່ລະ? ໂດຍ ສະແດງວ່າເປັນນະ ຮູ້ຈັກໂດຍ. ໂອ້ ເອົາມາຮອດ ເພິ່ນກໍມາຮອດພໍດີເດ້ພີ່ນ້ອງເອີຍ. ຫັ້ນເດ້ ມັນໃກ້ໆໜຶ່ງເດ້. ແປນມັນເລີນແຖວນີ້ເນາະ. ໂອ້ ບໍ່ໃສ່ຮອດເສື້ອ. ເປັນໃດ ອັນ ຢູ່ອັນນີ້ບໍ່ ອັນທີ່ວ່າບ່ອນອັນເພິ່ນບອກເລກນະ ຕູບມັນລົ້ມລະງ່າງຢູ່ນີ້ບໍ່? ນີ້ແຫຼະ ຕູບນີ້ແຫຼະ. ຄືບໍ່ຖືກຊັ້ນນະ? ຈັກແລ້ວ. ໄປ ຍ່າງມາໄວໆ ຂ້ອຍມີແນວຊິເວົ້ານຳນີ້. ເປັນໃດຈຶ່ງວ່າໄຟຟືນບໍ່ມີນີ້? ບໍ່ມີ. ມາ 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 ຂ້ອຍຊິເບິ່ງນີ້ ມາໄຂຫ້ອງ. ໄປຫາກະແຈໃນຖົງເຈົ້າບໍ່ເຫັນກີ້ນີ້. ເຊື່ອງຄັບ. ເຊື່ອງບໍ່? ເປັນໃດ ໃຜອັນຫາໜໍ່ໄມ້ມາຕົ້ມນີ້? ກີຫຼານ ກີຫຼານ ພໍ່ແມ່ປົດປາເບິດ. ມາຢູ່ນຳເຈົ້າບໍ່? ເອີ ມາຢູ່ນຳ ກໍມາແລ້ວ ມາມື້ມາມື້ບໍ່ ມັນກໍໄດ້ມາຢູ່ແທ້ ດຽວມາ ມັນລະວ່າ ໂອ້ຍ ມາພໍໄດ້ກິນເຂົ້າກິນນ້ຳກໍກິນ. ເຂົ້າໃນ ເຂົ້າໃນ ມັນຮ້ອນແດດນີ້. ອີຫຼານມັນມານອນນີ້ ມານອນນຳນີ້ ມັນ ເອີ ສົ່ງບັອກເຊີເຈົ້າເດ້. ໄປໃສ? ຂ້ອຍເຄີຍ ແຕ່ເກົ່າເຫັນລະນຸ່ງຫຼາຍໂຕຢູ່. ສົ່ງນະ. ເອີ ນັ້ນ ນີ້ແຫຼະ ຢູ່ໃນ ຢູ່ໃນບໍ່? ມັກແຮງໂຕນີ້ເນາະ. ສົ່ງເສື້ອ. ເຂົ້າໃນ ເຂົ້າໃນ ຂ້ອຍຊິສຳພາດແດ່. ເອົາກະແຈມາໄຂຫ້ອງເລີຍ ຂ້ອຍຊິເຂົ້າເບິ່ງໄຟໃຫ້ເລີຍ. ໄຟມັນໃຊ້ການບໍ່ໄດ້ ປັກກໍເອົາໄປຫຸງເຂົ້າຢູ່ພຸ້ນວານນີ້ ມັນບໍ່ມີເຂົ້າຍົກຕໍ່ ມັນບໍ່ໄດ້ເດ້ ກິນເຂົ້າຫຸງແດ່ ກິນເຂົ້າມາແດ່. ເອີ ໂຕ ຫຸງເຂົ້າກິນເອງ. ສຳບາຍລະບາດນີ້. ໄຟນ້ຳນີ້ບໍ່ມີ. ດຽວຂ້ອຍຍັງຊິຖ່າຍຄລິບຢູ່ ຢ່າຟ້າວເວົ້າໄປກ່ອນ. ຂ້ອຍຊິບອກວິທີການໃຫ້. ເອີ ນັ່ງກ່ອນ ແລ້ວຈັ່ງໄປໄຂເບິ່ງ ລົມກັນຈັກໜ້ອຍກ່ອນ ຈັ່ງອັນນັ້ນ. ຜູ້ອື່ນນະບໍ່ຮ້ອນເນາະ ຜູ້ອື່ນນະໃສ່ເສື້ອເບິດຄູ່ຄົນໃນບ້ານນະ. ມີແຕ່ເຈົ້ານີ້ບໍ່ໃສ່ເສື້ອເນາະ. ໃສ່ເສື້ອກ່ອນ. ກ່ອນອື່ນນະ ອໍ ໂຕ ບ່ອນຢູ່ບ່ອນນອນກໍໄດ້ ສຳບາຍແລ້ວເປັນແບບນີ້. ໂດຍ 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 ໂດຍ. ໄປໄດ້ມາໄດ້ລະ ບໍ່ຕ້ອງໃຊ້ໄມ້ກັນເທົ້າລະ. ປາ ຫັນແລ່ນກໍໄດ້ເນາະ. ຮະ ກໍບໍ່ໄດ້ແລ່ນດອກ ແລ່ນກໍຢ້ານລົ້ມນີ້ແຫຼະ ກໍ ໄປເນາະ. ເຮັດຫຍັງກາງບ້ານນະ? ໄປຫຼິ້ນ ຫາຫຼິ້ນເອົານຳ. ກໍໃສ່ເສື້ອໃນກວ່າ ອີ່ຕົນຊາວບ້ານໃນກວ່າ ເຂົາກໍຂີ້ດຽດແລ້ວ. ວ່ານີ້ແຫຼະ. ໄປຫຼິ້ນເຮືອນໃຜລະ? ຫຼິ້ນເຮືອນປ້າກົງ ທີ່ນີ້ໄດ໋. ເອີ ບ່ອນໄຮ່ນາໃກ້ກັນຫັ້ນແຫຼະ. ປາດໂທ້ ໄຟນະ ໃຕ້ບໍ່ຮຸ່ງເລີຍວະ? ບໍ່ມີ. ສະແດງວ່າມັນມີຂໍ້ແນວຜິດພາດນີ້ເນາະ. ແລ້ວພໍ່ໄວ້ເອົາ ໂອ້ຍ ລາວມາເບິ່ງມື້ເຊົ້າ ລາວເຮັດ ລາວບໍ່ຈັກວິທີນີ້ມາ ດຽວຂ້ອຍເບິ່ງ ຂ້ອຍເປັນຢູ່ດອກ. ໃຕ້ກະຄາວດຽວໜຶ່ງ ບັດນີ້ຕໍ່ດຽວເຫຼັກ ຕໍ່ດຽວເຫຼັກກະຄາວດຽວໜຶ່ງ ຮຸ່ງຂຶ້ນຮຸ່ງ ຮຸ່ງຄາວດຽວໜຶ່ງກະດັບ. ຕໍ່ດຽວໃສ່ນີ້ບໍ່? ບໍ່ ຕໍ່ໃສ່ໝໍ້ໄຟໂລດເດ້. ເອີຍ ກໍຄາວດຽວໜຶ່ງ ມັນຕໍ່ອັນນີ້ກະສະໝ້ອຍອີກ ໄຟໄຕ້ບໍ່ໄດ້. ໃຜຊິໄປຕໍ່ໃສ່ໝໍ້ໄຟໂລດ? ບັດນີ້ລາວມາເຊັດຕົວນີ້ກໍບໍ່ໄດ້ອີກ. ໃຜຕໍ່ໃສ່ໃນນີ້? ຮະ? ໃຜຕໍ່ນີ້? ໃຜຕໍ່? ຮະ? ເອີ ບໍ່ໄດ້ຕໍ່ແລ້ວ. ອັນນີ້ນະ ໃຜຕໍ່ນີ້? ແລ້ວແມ່ນພໍ່ໄວບໍ່? ເປີດມັນ ເປີດກໍມີໄຟ. ເອີ ໄປຕໍ່ໄດໃສ່ ມັນກໍຕາຍແລ້ວໄດ. ເປີດໄວ້ເບິດມື້ເບິດເວັນ. ແລ້ວດັບໄວ້ຢູ່. ຍາພໍ່ມາຫຼິ້ນບໍ່? ມັນມາວານນີ້ ເພິ່ນກໍມາ. ໄດອັນນີ້ນະ ໄດສຽບໄຟຟ້າໄດ໋ອັນນີ້ນະ. ບໍ່ແມ່ນ ໃຊ້ການບໍ່ໄດ້. ບໍ່ແມ່ນມາໃຫ້ມາຕໍ່ອັນນີ້ນະ. ເອີຍ ຂ້ອຍມາເຫັນຂ້ອຍລະງັບໄວ້. ໝໍປື້ມາກໍຊິບໍ່ຈັກແນວເຮັດຄືກັນ. ອັນນີ້ໄດ໋. ນັ້ນແລ້ວ ບໍ່ໄດ້ມີຜູ້ຊ່າງເລີຍ. ເອີ ຟັງເລື່ອງນ້ຳນະ ຂ້ອຍຊິເວົ້າແນວນີ້. ເອີ ໄດນະ ໄດສຽບນ້ຳໄດອັນນີ້ ເຈົ້າກໍລຸກໄດ້ໄປເປັນແລ້ວ. ລະເຈົ້ານະ ຂໍສຽບມັນນຳຫຼານນີ້ ຂ້ອຍຊິເອົາສາຍໄຟມາໃຫ້. ສຽບຈຶບ ລະຂ້ອຍຊິເສຍຄ່າໄຟໃຫ້ເພິ່ນ. ບໍ່ຕ້ອງໄຕ້ຕ້ອງຫຍັງນະ ສຽບເອົາຊື່ໆ. ຫຼືວ່າໄຕ້ ຫຼືວ່ານີ້ກໍແລ້ວແຕ່ເຈົ້າລົມກັບຫຼານ. ໂຍ ກໍຢາກໄຕ້ນີ້ແຫຼະເນາະ ຢາກໄຕ້ໄຟ ຢາກໃຊ້ນ້ຳນີ້ແຫຼະ ມັນບໍ່ມີນ້ຳນີ້ແຫຼະ. ໄຟນີ້ ໄປເຂົ້າເບິ່ງກ່ອນ ໄປຂ້ອຍ ນີ້ກະແຈໄວ້ ເອົາເບິ່ງໂລດແຫຼະ ຮູ້ນີ້ ເອົາເບິ່ງໂລດ. ບໍ່ ເຂົ້າອອກບໍ່ໄດ້ທາງນີ້ເນາະ ເຈົ້າໄຂ່ ເດັກນ້ອຍມາແຕ່ໃສຊະນີ້? ຂຽດມາແຕ່ໃສຊະໃນໝໍ້ນີ້? ເອີ ຂຽດບັກອີ່ດຳ. ແຈ່ວກິນກັບໜໍ່ໄມ້ຕົ້ມບໍ່? ເຂົ້າໄປເບິ່ງໄຟກ່ອນພີ່ນ້ອງເອີຍ. ເຈົ້າລັອກເອງໄດ້ຢູ່ບໍ່ນີ້? ບໍ່ ເຂົາລັອກໃຫ້. ດຽວຂ້ອຍຊິເອົາເຄື່ອງມືມາເຮັດໃຫ້ ມື້ຂ້ອຍເອົາສາຍໄຟມາໃຫ້ເດີ. ເອີ ຂ້ອຍຊິເອົາລົງມາຕຳ. ໂອ້ໂຕ ໝີ່ກໍຍັງ ໄຂ່ກໍຍັງເນາະ. ເປີດໄວ້ເຮັດຫຍັງ ໝໍ້ຍົກຢູ່ຫັ້ນແທ້ນີ້? ຮະ? ມາ ຈັບຍື່ນອັນສາຍໄຟມາດູ ຊິເບິ່ງນີ້. ນີ້ ດຶງ ເອີ ຮຸ່ງບໍ່ໄຟນະ? ບໍ່ວ່າແລ້ວ ຮະ? ແມ່ນຫຼອດໄຟຕາຍນະມາ. ໝໍ້ຍົກກໍຍັງບໍ່ໄດ້ຕາຍ. ເອົາປັກມາລອງກໍໃຊ້ບໍ່ໄດ້ຢູ່ນີ້ບໍ່? ບໍ່ຮຸ່ງບໍ່? ນີ້ລຸງໝໍ ຍ່າງເຂົ້າມາ ຂ້ອຍຊິບອກນີ້. ນັ້ນແຫຼະ ເປັນລື່ນອີກລະ ຫາວ່າຮ້ອງວ່າຍ່າງເຂົ້າມາຊິບອກ ຂ້ອຍວ່ານັ້ນ. ປາມັນເອົາສອກ ປາ ຫຼອດໄຟນີ້ບໍ່ໄດ້ຕາຍບໍ່? ຂ້ອຍບໍ່ໄດ້ເອົາແນວມັນລອງດຽວນີ້ນະ. ໄປຕໍ່ປັກໄຟໃສ່ໄດອັນນັ້ນໄວ້ ງັບໄວ້ແຕ່ດົນປານໃດແລ້ວນັ້ນນະ. ໄຟນະມັນມີແລ້ວດຽວນີ້ນະ ແຕ່ວ່າຂ້ອຍຊິເອົາໝໍ້ຍົກມາລອງ ຢ້ານໝໍ້ຍົກນີ້ຕາຍຂະໜາດນັ້ນນະ. ນີ້ ເຫັນບໍ່? ໄຟນີ້ມັນແດງແບບນັ້ນ ໄຟແດງ. ແຕ່ວ່າແຕ່ເກົ່ານະໃຊ້ໄດ້ຢູ່ເນາະ. ໃຊ້ໄດ້ກໍບໍ່ແຈ້ງ. ມື້ທຳອິດນະ. ໃຊ້ໄດ້ກໍບໍ່ແຈ້ງ. ປະ ເອົາຫຼອດໄຟມາເບິ່ງ ແຕ່ວ່າເລື່ອງນ້ຳເລື່ອງໃນນະ ນັ້ນເດີ ແບບຂ້ອຍເວົ້າເດີ. ຂ້ອຍຊິເອົາສາຍໄຟມາໃຫ້ເຈົ້າ ລະໄປສຽບເອົາ. ປະ ດຽວຂ້ອຍຈັດການໃຫ້ ມັນບໍ່ເປັນຫຍັງດອກ ມັນຕ້ອງມີແນວ. ຂ້ອຍຊວນຊ່າງໄຟເຂົ້າມາເບິ່ງ ມັນມີໄຟຢູ່ດຽວນີ້ນະ ໄຟເຂົ້າຢູ່ ແຕ່ຂ້ອຍຢ້ານດອກໄຟນີ້ຕາຍ ຢ່າງໜຶ່ງກໍໄດ້. ເອ ມັນແມ່ນຕາຍແລ້ວບໍ່ ໄດຂອງແນວໄປຕໍ່ໃສ່ໄຟໄວ້. ຂ້ອຍກໍບໍ່ໄດ້ຊ່າງບອກໄວ້. ເອົາໄວ້ເດ້ມາເບິ່ງ. ເພາະວ່າໄຟນະມັນມີນີ້ຫັ້ນເດ້ ເປີດຂຶ້ນກະແດງ. ຂ້ອຍຢ້ານຫຼອດໄຟນີ້ຕາຍກໍພໍພູດນີ້. ແລງນີ້ກໍໄປໄຟແລ້ວກໍນອນ ໄປຕະເກດກໍນອນ. ເປັນໃດ ຂ້ອຍຄືໄດ້ຍິນເວົ້າວ່າ ຄັນບໍ່ມີໄຟແລ້ວຊິບໍ່ຢູ່ເຮືອນບໍ່? ຢູ່ຄືເກົ່າ. ຮາດ ບໍ່ຢູ່ນີ້ຊິຢູ່ໃສ? ນັ້ນແຫຼະ ຈັ່ງວ່ານະ ວ່າລາວຢາກຮ້າຍເດ້ ເຫັນໃນຄລິບ. ໄຟໂຍ ມັນບໍ່ມີໄຟນີ້ ມັນກໍຈະໄດ້ໄປໃສ? ຂ້ອຍເຫັນບ່າວຈ້ອຍເຂົາມາ ຖ່າຍ ບ່າວຈ້ອຍວ່າ ໂຍ ກໍຊິບໍ່ໄດ້ຢູ່ແລ້ວນອນແລ້ວ ເອີ ນີ້ລາວຢູ່. ເຈົ້າຢ່າຫາເວົ້າແນວນັ້ນແນວນີ້ ແລ້ວອະ. ນ້ຳໃນກໍບໍ່ມີ. ວັນນີ້ເລື່ອງຟືນໄຟວ່າກໍວັນນີ້ແຫຼະ ຄືຕາເຫັນນີ້ແຫຼະ. ເລື່ອງນ້ຳໃນຢ່າພ້າວ ຂ້ອຍຈັດການໃຫ້ ຂ້ອຍຊິໃຫ້ເອົານຳຫຼານ ເສຍຄ່າໄຟໃຫ້ເພິ່ນ. ກະວ່າໄດ້ ມື້ແລງນີ້ກໍຊິໄດ້ ຊິນອນນີ້ແຫຼະ ມື້ແລງມື້ອື່ນລະ ຢາກໃຫ້ໃສ່ນ້ຳມື້ແລງພໍໄດ້ອາບ. ເອີ ມື້ອື່ນ ມື້ນີ້ມັນຄ່ຳແລ້ວ ມື້ນີ້ເຈົ້າອາບຢູ່ພຸ້ນກ່ອນກໍໄດ້. ເອີ ໄປອາບນ້ຳມານະ. ມັນໄດ້ໃຕ້ໄຟນີ້ ມັນກໍນອນຫັ້ນ ຂ້ອຍກໍນອນນີ້. ບໍ່ລັນບໍ່ນອນຢູ່ຫັ້ນ? ເອີ ກີລັນນອນ ມັນກັບພໍ່ແມ່ນີ້ ກໍມີໝູ່ແລ້ວເດ້ຫັ້ນເນາະ. ມັນມານຳ ກິນເຂົ້າກິນນ້ຳ ເຮົາກໍກິນ ກໍກິນແລ້ວວ່າ. ເຈົ້າມາໜຶ້ງເອງບໍ່ເຂົ້າ ຫຼືບໍ່ລັນມາໜຶ້ງ? ຂ້ອຍກໍໜຶ້ງກໍໄດ້ ເຂົ້າ ເຈົ້າໜຶ້ງກໍໄດ້ແລ້ວ ໄດ້ ລອດຕາຍແລ້ວບາດນີ້ ຂອງວ່າ ເອີ ໄດ້ ເອີ ຫາກະຊິນັ້ນນະ ຫາກະຊິວ່າແລ້ວກະ ຫາກະຊິພື້ນໆຈັກໜ່ອຍນະ ກໍບໍ່ທັນວ່າແຮງ ບໍ່ກໍບໍ່ທັນແຮງ ເບົາ ມັນເບົາພໍໄດ້ນັ້ນນະ. ແນວໃດກໍເວລາໄປຫຼິ້ນກາງບ້ານນະ ໃສ່ເສື້ອແດ່ ອາຍຄົນ ເຫັນວ່າກໍໄດ້. ເຈົ້າບໍ່ໄດ້ອາຍຄົນບໍ່ດຽວນີ້? ເອີ ອາຍກະອາຍ ໄປຫັ້ນເຂົາເອີ້ນ ໃຜທາພອນນີ້? ຂ້ອຍນີ້ແຫຼະ ທາພອນເສີຍ. ເອີ ໃສ່ນີ້. ອໍ ເອົາອັນນີ້ມາໃສ່ ມັນບໍ່ເຊົາ ເອົາອັນນີ້ມາໃສ່ນຳເບິ່ງ. ເອີ ນຶກວ່າທາໜ້າ ແມ່ນທາບາດເນາະ. ນີ້ ໂຕນີ້ນະ ໂຕນີ້ດີ ຄືຊິຍ່າງສຳບາຍແດ່ ຂອງນອນ ນອນຂ້າງດຽວເດ້ 3-4 ເດືອນ ບໍ່ມີຢາໃສ່. ຈະດີແລ້ວເດ້. ເອີ ນັ້ນຈະວ່າມີຢາ ເນາະ ມັນ ມັນມີຢາໃສ່ ກະດູກເນາະ ໄຟໄໝ້ເນາະ. ເອີຍ ຈ່າຍໄປວ່າເສຍເພັດ ມາຈອດໃຫ້ຈະໄດ້ 200,000 ຂ້ອຍລະຢາ ບໍ່ມີເງິນ. ເສຍເພັດ. ເອີ ເສຍເພັດໄຟລະຈອດ. ໂອ້ຍ ຢ່າຫາເວົ້າແນວນັ້ນ. ເອີ ຂ້ອຍລະຢາ ແນວ ໂອ້ ຢາ ພະຍາຍາມເອົາຢານີ້ໃສ່ ຢາ ໃຜຊິພາວ່າຈອດຫາຕົວະເອົາແຕ່ເງິນກັນ. ແລ້ວຂ້ອຍຢາ ບາດເປັນແຕ່ເຫິງ ມັນເປັນນີ້ ຢ່າງໜ້ອຍມັນຕົກເກດມັນກໍດີແລ້ວ. ເອີ ຂ້ອຍກໍຄ່ອຍໂປະໄປນັ້ນແຫຼະ ເຮົາບໍ່ມີເງິນມີຄຳ ຫາບໍ່ໄດ້. ນັ່ງເວົ້າວ່ານີ້ ຂ້ອຍເບິ່ງ ໂອ້ຍ ວ່າຂ້ອຍເບິ່ງຄລິບບ່າວຈ້ອຍ. ບ່າວຈ້ອຍເວົ້າ ນັ່ງເຮັດເວົ້າເທ່ເທີງ ເວົ້າຄັດໄດ້ຄັດເອົາ ຂ້ອຍເຫັນ ຂ້ອຍໝັ້ນໃສ່ຂະໜາດ ຂ້ອຍຈະຮ້າຍຂະໜາດ. ຊິໄດ້ໜີແນ່ນອນລະ ໂຍ ແຕ່ວ່າຂ້ອຍຊິໄດ້ໜີແລ້ວ ຄັນວ່າເຈົ້າວ່າໃຫ້ໜີກໍດີ. ຂ້ອຍເຫັນຄລິບ ຂ້ອຍຈະຮ້າຍ ໂອ້ໂຫ ໂຍ ໃຜກໍບໍ່ມີລາວວ່າ. ເວົ້າໄປມັນລ້ານສາມສີ່ ຄຳວ່າບໍ່ມີໃຜລະວ່າບໍ່ຢູ່ ໂຍ ຢູ່ແລ້ວ ຢູ່ລະເອົາ ຂ້ອຍຊິເອົາລະໄດ້ເຮືອນນີ້ ຄັນວ່າບໍ່ຢູ່. ຢູ່ນີ້ແລ້ວ ມັນກໍເສຍ ນ້ຳກໍໄປຊື້ ຍັງ 2,000 ບໍ່ພໍ 10,000 ເງິນ 7-8 ພັນ ຢ່າມັນວ່າ ໄປໄດ້ຈັ່ງໃຫ້ເຂົານະ. ອີລັນນະ ມາຢູ່ນຳຈັກມື້ແລ້ວ? ສອງມື້ແລ້ວ. ຂ້ອຍບໍ່ໄດ້ມາສອງມື້ສາມມື້. ເອີ ສອງມື້ແລ້ວ. ມີແຕ່ວ່າມາເອີ້ນຂ້ອຍ ເອົາສາຍໄຟມາໃຫ້ເຈົ້າ ກະຍ່າງໄດ້ລະ ເຈົ້າເອົາໄປສຽບເອົາ. ສຽບແລ້ວ ວັນນີ້ຢາກຕໍ່ໄຟ ເຂົາຈະໃຫ້ຕໍ່ບໍ່ເນາະ? ຖາມເຂົາແລ້ວ ຫຼານໂຕເອງ. ເອີ ເອີ ລັດເສຍຄ່າໄຟໃຫ້ ເຈົ້າກໍເວົ້າວ່ານັ້ນລະ. ເອີ ບໍ່ໄດ້ຫຼາຍກະໄດ້ອີກດອກໜຶ່ງນະ ລະຢາ ນ້ຳກໍເຮົາໄດ້ເທື່ອໜຶ່ງແລ້ວກະເຕັມຖັງໜຶ່ງກະຢ່າດອກເນາະ. ແຕ່ວ່າ ໄດ້ເຕັມແລ້ວກໍເຕັມແລ້ວ. ແຕ່ວ່າຝົນຕົກລົງມາເຮົາກໍຢ່າແລ້ວ ບັດນີ້ເປັນ ເປັນບໍ່ໄດ້ ເຈັກໆ ຈັກໜ້ອຍລະຢ່ານະ ຜົມນ້ຳ ຫ້າມໃຫ້ໃຜຕໍ່ໃສ່ເດີບາດນີ້. ເອີ ໄປຕໍ່ໄດໄຟເຂົ້າຢູ່ຫັ້ນ ມັນກໍຕາຍລະ. ຊິໄຕ້ໄຟໄດ້ດອກໜຶ່ງກໍຢ່າດອກ ພໍໄດ້ຮຸ່ງນີ້ນະ ສະບາຍດອກ ພໍໄດ້ພັດຫຼອກພັດລົມນີ້ນະ. ມັນຮ້ອນ ບັດນີ້ກໍມີພັດລົມມີໄຟ ເອີ ນ້ຳຍັງວ່າເຮົາໄດ້ເຂົ້າຫັ້ນແຫຼະ ສະບາຍ ນ້ຳອາບຜູ້ດຽວໄດ້ແລ້ວ ເຕັມຖັງໄດ້ແລ້ວ. ໄດ້ແລ້ວເນາະ. ໄດ້ ໄດ້ແລ້ວ. ມື້ນັ້ນຝົນຕົກບັກແຮງ. ກໍນອນ ມີບໍ່? ກໍນອນແຫຼະ. ເຮີ ເວລາຝົນຕົກນີ້ມັນລົງຖັງຢູ່ບໍ່ນ້ຳ? ລົງຢູ່ບໍ່? ເອີ ລົງຢູ່. ຄຳແນມແຮງເນາະ. ມັນບໍ່ແຮງ ມາຄະເດມັນກໍຢາ. ນ້ຳບໍ່ຫົ່ງ ບໍ່ຢູ່ດອກ ນ້ຳ ມັນນ້ຳຫຼາຍຈັ່ງໃດ. ກໍລະເຂົ້າມາເບິ່ງວ່າ ມາໄດດຽວ ມື້ອື່ນຕອນເຊົ້າ ກໍຊິເອົາສາຍໄຟມາໃຫ້ ລະໄດນ້ຳໄດໃນໄວ້ ຫຼືວ່າເຈົ້າລົມກັບລູກຫຼານບໍ່ດ່າເຂົາແຮງດີແລ້ວ ຄັນເຂົາໃຫ້ໄຕ້ເລີຍ. ເອົາມາແລ້ວກໍໄຕ້ພ້ອມແລ້ວ. ໂຍ ເອົາເສໃຫ້ເຂົາແລ້ວກໍໄຕ້ພ້ອມແລ້ວ ໄຕ້ດອກໜຶ່ງ ບໍ່ໄຕ້ຫຼາຍເລີຍ ໄຕ້ດອກໜຶ່ງ ຢາກເຮັດໃຫ້ປິດເປີດໄຟໄດ້ ໃສ່ພັດລົມນີ້ໄດ້ກາງຄືນນະນະ. ເຂົ້າຫາໝູ່ ເຂົ້າຫາລູກຫຼານນະ ເວົ້າແຕ່ແນວດີ ໝູ່ຈັ່ງຢາກໃຫ້ໃຊ້ໄຟນະ ໄປຮ້າຍໂວມເວມໂວມເວມ ຂ້ອຍກໍບໍ່ໃຫ້ໃຊ້ຄືກັນໄດ໋ ໄຟຂ້ອຍກໍໄດ້. ຂ້ອຍກໍບໍ່ໄດ້ຫາເຂົາດອກ ຂ້ອຍຊິບໍ່ຫານະ ບໍ່ມີເງິນມີຄຳໃຫ້ເຂົາດອກ ບໍ່ກ້າໄປ. ບໍ່ແລ້ວ ຂ້ອຍນີ້ແຫຼະຊິເສຍໃຫ້. ອັນນັ້ນຊິເຂົາກໍ ໂອ້ຍ ລະບ່າວເອີຍ ຕາຍເດີ ໄຟ ອັນຊິເຂົາກໍບໍ່ໄດ້ວ່າ ເສຍເປັນ ບໍ່ໄດ້ວ່າຫຍັງ. ຫຼາຍປີນີ້ເພິ່ນບໍ່ໃຫ້ເສຍບໍ່? ຈັກແລ້ວ ໄປຖາມເຂົາ ຮະ? ຖາມເຂົາ ເສຍໄຟຫຼາຍປີ. ເອີ ຂ້ອຍກໍບໍ່ໄດ້ຈັກ. ແຕ່ວ່າຄັນເສຍໄຟຫຼາຍປີໃຫ້ລະ ອັນແບບນີ້ ລະເວລາໄຟມັນຕັດມັນຫຍັງ ລະເຈົ້າສັນຍາກັບເຂົາໄດ໋ວ່າບໍ່ໃຫ້ຮ້າຍໂວຍວາຍ ໃຫ້ຄ່ອຍເວົ້າ ຄ່ອຍຈາກັນ. ແມ່ນຊິວ່າໄຟຕັດຕຶບລະ ໂອ້ ວ່າແຕ່ລູກຫຼານໂພດໂລດ ເຂົາກໍລຳຄານ ເຂົາບໍ່ມັກຂໍ້ນັ້ນລະ ສາເຫດທີ່ເຂົາບໍ່ໃຫ້ໃຊ້ນະ. ເພາະເຂົາກໍບໍ່ເວົ້າດອກວ່າມັນຟ້າແຕກຟ້າຫຍັງ ກໍເຮົາຈະຢູ່ວ່າມັນຕັດມັນຫຍັງ ມັນດັບມັນຫຍັງ. ຫຼືວ່າເວລາເຂົາຖອດສຽບດົງສຽບໃດ ໄຟແຮງເຂົາບໍ່ຢາກເຖິງ. ເອີ ກໍເຖິງຢູ່ດອກ ໄຕ້ໃດກໍໄຕ້ໄດ້ດອກໜຶ່ງລະຢ່ານະ ນີ້ກັບໄດ້. ຖ້າວ່າຂໍສຽບນຳລູກນຳຫຼານບໍ່ໄດ້ເນາະ ລະແມ່ນຈຳເປັນແລ້ວບາດນີ້. ເຮົາຊິໄດ້ຂໍເທົ່າໃດ ອັນສຽບນ້ຳ ແລ້ວກູ້ໄວ້ສາຍໄຟນະ. ແລ້ວມື້ໃດນ້ຳເບິດເຈົ້າລະຖືໄປ. ເຈົ້າເຮັດໄດ້ບໍ່ຊ່ຳນະ? ໄດ້. ຮະ? ໄດ້ ເອີ ຊິບໍ່ໄດ້. ແລ້ວເລື່ອງໄຕ້ໄຟຟ້າ ຖ້າໝໍຍົກຕາ ຂ້ອຍຈະມາປ່ຽນໃຫ້ ຂ້ອຍແກ້ໄຂໃຫ້ໄດ້ຢູ່ໂຕນີ້ນະ. ເອີ ກໍໄດ້ຄືກັນ. ອັນນີ້ເຂົາກໍຊິເວົ້ານຳເຂົາ ເນັ້ນເລື່ອງນ້ຳ ນ້ຳນີ້ເຈົ້າ ສຽບຈຶບໄດ້ເຕັມຖັງໃຫຍ່ໆນີ້ແຫຼະ ຖືມາໄວ້ ໄດ້ນະ. ນັ້ນກໍໄດ້. ເພາະວ່າຜູ້ດຽວໃຊ້ນີ້ເດ້ນ້ຳ ເຈົ້າຊິເຮັດຫຍັງ? ໂອ້ ເຕັມຖັງອັນນີ້ມັນກໍ ປ້າດໂທ້ ເປີດຊິເບິດ ເປັນເດືອນພຸ້ນແລ້ວ. ເປັນເດືອນພຸ້ນແຫຼະ. ແຕ່ວ່າຄ່ຳມາ ແຕ່ເກົ່າຄືວ່າຄ່ຳມາລະ ຄ່ຳລະມັນມາໄຟອັນນີ້ແຕ່ເກົ່າ. ຮະ? ໄຟລະຄ່ຳລະມັນມາແລ້ວ ໄຟນີ້ແຕ່ເກົ່າເຫັນຂອງເຂົານ້ອຍໆຫັ້ນນະ. ມາ ອັນນີ້ກໍມາຄືກັນ ແຕ່ວ່າມັນເປັນໝໍ້ຍົກ ອັນນີ້ເຮົາໃຊ້ແບບໄຟຟ້າເດ້. ໂອ້ ມີແຕ່ມື້ນີ້ມັນຄ່ຳແລ້ວ ມື້ອື່ນພຸ້ນແລ້ວ ຊິໄດ້ມານອນໃຫ້. ໂອ້ ຄ່ຳກໍບໍ່ຕິດ ຢູ່ມານີ້ກໍຄືເຫິງແລ້ວ. ເຈົ້າຢ່າເຮັດເດີບາດນີ້ ເວົ້າແບບມາດເທ່ແບບວານນີ້ນະ. ບໍ່ໄດ້ ເວົ້ານັ່ງເທິງຄືພະບາດນີ້ ເຮັດເວົ້າເທ່ ຂັດເອົາໃນໃຈ. ຂ້ອຍລຸກບໍ່ໄດ້ ມັນຂັບທ້ອງວານນີ້ ຈົນໄດ້ເອົາຮາກໄມ້ມາຕົ້ມກິນໄດ້ ວ່າຂໍອະນຸຍາດເອົາ. ໄດ້ແລ້ວບໍ່ບາດນີ້? ໄດ້ ອອກໄດ້ແລ້ວເດ້ ເອົາຢາຂ້ອຍມາຕົ້ມກິນ. ຂ້ອຍເຈັບທ້ອງສອງມື້ ຂ້ອຍບໍ່ໄດ້ກິນເຂົ້າ. ຜູ້ເບິ່ງ FC ເບິ່ງ ກໍຊິນັ່ງກ່ອນ ຂ້ອຍຊິບອກການອອກຄລິບ ເຮັດແບບນັ້ນລະ FC ຜູ້ເບິ່ງນະໝັ້ນໃສ່ ເຂົາຢາກຮ້າຍ ຂະໜາດຂ້ອຍຜູ້ເບິ່ງ ເອົາແລ້ວວ່າ ຄືເວົ້າເທ່ແທ້ວ່າ. ບໍ່ໄດ້ແລ້ວ ເຮົາກໍຍອມປ່ຽນແປງແລ້ວ ເຮົາກໍ ໂອ້ ເພາະວານນີ້ຂ້ອຍຊິນອນເທິງ ຂ້ອຍໄປລຸກບໍ່ໄດ້ ມັນຂັບທ້ອງ ວ່າຂໍອະນຸຍາດ ມັນຖ່າຍບໍ່ອອກ ກໍເລີຍເອົາຢາລຸງສີຕົ້ມໄປມາຕົ້ມກິນນີ້ ໂດຍ ກໍເລີຍອອກໄດ້. ວານຂໍໂທດຫຼາຍໆເດີ ອາຊີ ເຮັດໄດ້ຊະ ນະ ມີແຕ່ວ່າແບບນັ້ນລະ ລາບລື່ນເນາະ. ໂດຍ ຕົກລົງວ່ານ້ຳນະ ເຈົ້າສຽບລະດຶງຄືນມາໄວ້ ສາຍໄຟ. ດຶງຄືນມາ ແຕ່ວ່າໄຕ້ລະໄຕ້ຕົວນີ້ໄຟນະ. ໄດ້ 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 ໄດ້ເນາະ ໄດ້ ໄດ້ ແລ້ວວ່າຄ່ຳລະໄຕ້ໄດ້ ໃຊ້ພັດລົມໄດ້ນະ ນ້ຳ ເພາະວ່າເຈົ້າ ເຕັມຖັງລະຍາ ຊ່ວຍເຫຼືອຕົວເອງໄດ້ລະເດ້ ໄປໄດ້ ລຸກໄດ້ ໄປເປັນນະ ບໍ່ຕ້ອງຖືໄມ້ເທົ້າອີກ ແລ່ນກໍໄດ້ອີກ. ຕໍ່ໄປນີ້ແຮງກະເຕັກນີ້ ຍັງວ່ານີ້ແຫຼະ ຍັງວ່ານີ້ ກ້ານຂຽດກໍໄດ້ອັນນີ້ ປາສອງມື້ນີ້ ປາກໍບໍ່ທັນແຮງປານໃດ ຍັງຢ້ານລົມຢູ່. ບາດປາບາດບໍ່ແຫຼະ ເອົາ ວານນີ້ກໍບໍ່ໄດ້ຖື ມື້ນີ້ກໍບໍ່ໄດ້ຖື. ປາແລ້ວເນາະ ປາ ບໍ່ມີລົມ ບໍ່ລົມແລ້ວ ເຮົາເຄິ່ງໄດ້ແລ້ວເດ້. ຖືວ່າ ຊ່ວຍ ລົມຈະບໍ່ລົມແລ້ວ ເຮົາເຄິ່ງໄດ້ແລ້ວເດ້. ໂອ້ ແຂງແຮງລະ ເຄິ່ງໄດ້ເດ້. ທາງໜ້າກຽດເທົ່າໃດ ບໍ່ໃສ່ເສື້ອໄປເລາະບ້ານຊື່ນີ້ລະເນາະ. ມັນຍັງຢາກແຂງໆ ຂ້ອຍໄປເຫັນຢູ່ກາງບ້ານເລາະ ບໍ່ໃສ່ເສື້ອ ບ່ອນນີ້ນະ ມັນເປັນຕາຂີ້ດຽນແຮງເນາະ. ຄ່ອຍໆໄປນີ້ແລ້ວ ຕະກີ້ຍັງເຕະໄດ້ລຸກບໍ່ໄດ້ ດຽວນີ້ກໍຍັງລຸກໄດ້ແລ້ວ. ເອົາ ພີ່ນ້ອງເອີຍ ໂອເຄ ຊິໄດ້ຈົບຄລິບລົງກ່ອນ ພີ່ນ້ອງເອີຍ ເພາະວ່າເພິ່ນກໍມີຜູ້ມາຢູ່ນຳແລ້ວ ໝໍຈະລັນເນາະ. ໂດຍ ກີລັນ ກີລັນບໍ່ຊື່ເພິ່ນນະ. ພໍ່ແມ່ນີ້ປາເບິດ. ບໍ່ມີບ່ອນຢູ່ບ່ອນເຊົາກໍຈຳເປັນ. ບໍ່ມີບ່ອນກິນເຂົ້າກິນນ້ຳກໍຈຳເປັນ ບໍ່ໃຫ້ກິນຈັກຊິເຮັດໃດ ໝໍໃຫ້ຂ້ອຍຢູ່ນຳແດ່ ວ່າຢູ່ກໍຢູ່ແລ້ວ. ນອນຢູ່ນອກເບິດ ໃນນະບໍ່ມີໃຜນອນ. ບໍ່ ມັນຮ້ອນເນາະ. ມັນຮ້ອນນີ້ນະ. ຮະ ດີຢູ່ໄປ ແບບນີ້ລະມັນດີແລ້ວ ມີໝູ່ເນາະ. ເຂົ້າຂີ້ຢູ່ຫ້ອງນ້ຳກໍມີນ້ຳເນາະ. ດີ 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 ພີ່ນ້ອງເອີຍ ມີແຕ່ວ່າເຮົາຊິເດີນເລື່ອງໃຫ້ມັນແລ້ວມັນທົ່ວ ເລື່ອງນ້ຳເລື່ອງໃນ ເລື່ອງຟືນເລື່ອງໄຟກະ ຖ້າບໍ່ມີຫຍັງຜິດພາດນະ ມັນໃຊ້ໄດ້ພັດລົມ ຕູ້ເຢັນ ຖ້າເປັນຍາມແລ້ງ ຕາມທີ່ຜູ້ຂາຍເພິ່ນເວົ້າເດີ ອັນນີ້ກໍໄດ້ ເຮົາກໍບໍ່ຈັກ ແຕ່ວ່າໜ້າຊິໄດ້ຢູ່ ເບິ່ງໄຟມັນແຮງເນາະ. ແຮງຢູ່ ບໍ່ເຂົ້າມາ. ຕ້ອງຫາວິທີ ຕ້ອງເອົາຜູ້ແຊມໄຟມາເບິ່ງນຳ ພີ່ນ້ອງເອີຍ. ເພາະວ່າໝໍ້ແຜ່ນມັນກໍໃຫຍ່ເດ້ພີ່ນ້ອງ. ໃຫຍ່ແລ້ວ ເອົາໃຊ້ໄດ້ເບິດ ເອົາໃສ່ກະແຜ່ນໃຫຍ່ເລີຍ ເປັນແບບນີ້. ໂອ້ ແຜ່ນກໍໃຫຍ່ນະ. ແລ້ວທີ່ພັງຕູ້ກໍໄດ້ ຮະ ພັງຕູ້ກໍໄດ້ພ້ອມ. ຄັນແຜ່ນໃຫຍ່ແບບນີ້ເນາະ. ໂທລະສັບພັດລົມໄດ້ເບິດ ຂອງເຂົາກໍຍັງໄດ້ ເຂົາວ່າໃຫຍ່ສ່ຳນີ້. ມັນຕ້ອງໄດ້ ອັນນີ້ກໍຜູ້ປັ່ນເປັນອັນນັ້ນ ມັນມີແນວຜິດພາດຊື່ໆ ດຽວນີ້ນະ. ຍັງວ່າ ຜູ້ເປັນມາເບິ່ງຄັກເບິ່ງ ສາຍຟືນສາຍໄຟທີ່ວ່າມັນຂາດກໍບໍ່ຂາດນະ. ແຕ່ວ່າສຽບໄຟລອງກໍບໍ່ຮຸ່ງດຽວນີ້ເນາະ. ບໍ່ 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 ມີແນວຜິດພາດແລ້ວນີ້ເນາະ. ມີແຫຼະ ຕ່ພໍ່ໄວວ່າ ໂອ້ຍ ລາວຈັກເປັນນຳຫຍັງລາວບໍ່ຈັກ. ລາວກໍເມື່ອຍລອງແລ້ວ. ລາວມາແນວນີ້ແຫຼະ ເອົາເງິນໃຫ້ 50 ພັນ ຊື້ກິນເດີ ທ່ານໝໍເອີຍ ລາວ ແລ້ວໄປຊື້ນ້ຳນີ້ ກັບຊື້ຢາມາໃສ່ນີ້ເບິດ. ເພິ່ນໃຫ້ ເພິ່ນໃຫ້ ເອົາ ເອົາບໍ່ຖ້າບໍ່ໄດ້. ຫຼວງພໍ່ຢູ່ໃສ? ຫຼວງພໍ່ໃນບ້ານໃກ້ໆນີ້ບໍ່? ຫຼວງພໍ່ທອງໄຫຼເດ້. ໂອ້ ມາອີກແລ້ວບໍ່ດຽວນີ້? ມາອີກ ມາຢ້ຽມມາຄອຍ ບໍ່ວ່າບໍ່ໄດ້. ມ່ອນຄັກອີ່ຫຼີປະຕູເຈົ້ານີ້ເນາະ. ເອີ ມ່ອນເລີຍ. ໂອ້ ຮະ ຈົບຄລິບກ່ອນພີ່ນ້ອງ ມັນຍາວເກີນ ຢ້ານ FC ເບິ່ງບໍ່ຮອດຈອດເຖິງ. ມີແຕ່ວ່າເຮົາຊິດຳເນີນໃຫ້ມັນແລ້ວມັນທົ່ວ ໃຫ້ເພິ່ນໄດ້ຢູ່ສະບາຍ. ຖືວ່າບ້ານກໍຫຼັງໃຫຍ່ໂຕມະໂຫລານອີ່ຫຼີພີ່ນ້ອງເອີຍ. ງາມຕາ ສ່ຳຊິຢູ່ຜູ້ດຽວ ໝູ່ເພື່ອນກັນນີ້. ໄມ້ກໍມີແຕ່ໄມ້ແໜ້ນໃຫຍ່ ເຮັດໃຫ້ແໜ້ນອີ່ຫຼີ ເຮັດເຮືອນລຸງໝໍຮອບນີ້. ໂອເຄເດີພີ່ນ້ອງເນາະ ຢູ່ດີມີແຮງ FC ເບິດທຸກທ່ານເນາະ. ຄ່ຳເຕີບແລ້ວ ຕາເວັນຊິຕົກແລ້ວພີ່ນ້ອງເອີຍ. ເຮົາກໍມາຮອບແລງ ເພາະວ່າທາງເຮົາກະຄາເຮັດເຮືອນ ມຸງເຮືອນຄົວ ຢ້ານຝົນຫ້າມຫວດເຂົ້າພີ່ນ້ອງເອີຍ. ເດັກນ້ອຍກໍຈັກເພິ່ນໄປຫຍັງພີ່ນ້ອງເອີຍ. ມາບັດນີ້ເຈົ້າໃຊ້ກາແຟ ຖາມວ່າກາແຟບໍ່ມີ.